ອັນນີ້ນີ້ໂລງສົບຈຳລອງນະ. ຮອດລຸ້ນລູກລຸ້ນຫຼານເພິ່ນເອົາຂຶ້ນ. ເອົາຂຶ້ນນີ້ເນາະ. ເອົາຂຶ້ນ ກະເສຍຄວາຍ ເສຍງົວອີກໂຕໜຶ່ງ ກະຂຶ້ນເປັນກະແນະຢູ່ເທິງອີກ. ເອົາໄວ້ຢູ່ເຮືອນນີ້. ອັນນີ້ຄືການເຮັດພິທີກຳຂອງພີ່ນ້ອງຊົນເຜົ່າຕຣີ ຢູ່ເຂດຊາຍແດນຫວຽດນາມ. ຢູ່ເບື້ອງນີ້ຈະເປັນດວງວິນຍານທີ່ຕາຍໂດຍຄວາມເຈັບຄວາມໄຂ້ ຕາຍໂດຍພະຍາດຂອງຕົວເອງ. ແລ້ວເບື້ອງນີ້ນີ້ຈະເປັນ ເຂົາເອີ້ນວ່າ ບ້ານເຮົາເອີ້ນວ່າຜີມີແຮງ ຕາຍມີແຮງ. ຢ່າງກລວງ ຕັ້ງເດິນດອນຕວນກວງໃນຕຳກະແຕກໃນ ຄືເກີດອາຍ ຄືໄດ້. ເອົາ ສະບາຍດີທຸກຄົນເດີ ພົບກັນຄືເກົ່າຄືເດີມນະ. ຕອນນີ້ຂ້ອຍຢູ່ທີ່ບ້ານລະໂປງ ເມືອງເຊໂປນ ແຂວງສະຫວັນນະເຂດ ຢູ່ໃນງານລະປືບທຸກຄົນ. ມື້ນີ້ເປັນມື້ສຸດທ້າຍນະ ເພາະວ່າຫຼັງຈາກກິນເຂົ້າກິນນ້ຳແລ້ວນີ້ ເຂົາຈະກະເຮັດພິທີກຳຄັ້ງສຸດທ້າຍ ໄປສົ່ງດວງວິນຍານ ຫຼືວ່າເອົາໄປຝັງ. ອັນນີ້ກຳລັງຫ້າງຫາກາງເກງ ຊິແຕ່ງພາເຂົ້າ ກິນເຂົ້າແລ້ວ ແລ້ວກະເລີ່ມເຂົ້າສູ່ພິທີກຳວາລະສຸດທ້າຍທຸກຄົນ. ມາໂຮມນີ້ກະຍາດຕິພີ່ນ້ອງມາແຕ່ຫວຽດນາມກະຫຼາຍເດ້ ແມ່ນເອີ ເຊື້ອສາຍຫຼາຍລ້ອງ. ປະເພນີເດີມໆ ພີ່ນ້ອງ ຜູ້ຍິງເຂົາຈະບໍ່ໄດ້ມາແຕ່ງກິນ ມີແຕ່ຜູ້ຊາຍທັງໝົດ ມີແຕ່ຜູ້ຊາຍທັງນັ້ນ ແລ້ວຜູ້ຍິງເຂົາຈະນັ່ງຢູ່ພຸ້ນ ຜູ້ຍິງພຸ້ນ ເຂົາບໍ່ໄດ້ເຮັດຫຍັງນະ. ຜູ້ຊາຍແຕ່ງກິນ ແຕ່ງຢູ່ຄົວກິນ ເສີບອາຫານ ຮັບໃຊ້ບໍລິການໃນງານ ຈົນສຳເລັດເສັດສິ້ນ. ອັນນີ້ກໍເປັນປະເພນີທີ່ແປກ. ມັນຈະແຕກຕ່າງກັບຊົນເຜົ່າບໍ່ໄທ ຊົນເຜົ່າລາວເດີມ ທີ່ມີແມ່ຍິງມາບໍລິຫານ ມາບໍລິການ ຈັດການອາຫານ ແຕ່ງຢູ່ຄົວກິນ. ແຕ່ວ່າຊົນເຜົ່າບຣູ ໂດຍສະເພາະຄືເຂດຊາຍແດນຫວຽດນາມນີ້ ຫຼືຂ້ອຍໄປບ້ານຕ່າງໆກໍຕາມ ເຂົາເຈົ້າຈະມີແຕ່ຜູ້ຊາຍເທົ່ານັ້ນເປັນຜູ້ບໍລິຫານຈັດການທາງດ້ານອັນຢູ່ອັນກິນ. ເຂົ້ານີ້ກໍເຂົາເຈົ້າໜຶ້ງແບບນີ້ເດ້ ໜຶ້ງອັນນີ້ເຂົ້າຈະຫໍ່ຊື້ໃບຕອງນະ ມີໄດ້ຊື້ຕິບເຂົ້າ ຊື້ໃບຕອງເລີຍນີ້ເດ້. ອັນນີ້ບ້ານເຮົາມີຮົ້ວໃບຕອງພຸ້ນເລີຍ ບ້ານເຮົາ ເຂົາເຈົ້າຈະຫໍ່ຊື້ໃບຕອງຊີ້ແຫຼະ. ໃນການໜຶ້ງເຂົ້ານີ້ກໍຈະ ສ່ວນຫຼາຍຈະເປັນກຽນຊາວໜຸ່ມຜູ້ສາວມາໜຶ້ງນະ. ທີ່ໃນຕອນເຊົ້ານີ້ເຂົາເຈົ້າຈະບໍ່ໄດ້ຕີກອງນະ ເພາະວ່າເຂົາຈະຕີຄ້ອງນະ. ດຽວເຂົາແຫ່ໄປແບບດຽວກັບສົ່ງສະການມື້ເສຍຊີວິດທຳອິດ ເຂົາຈະແຫ່ໄປເດ້ ຫາມໄປ ຫາມໄປເດ້ ຫາມໄປແຕ່ລະທ່ອນ ແຕ່ລະທ່ອນລະ ເພາະວ່າມີໂລງສົບຈຳລອງມາເຮີ. ແຕ່ວ່າຕີຄ້ອງ ຕີແຕ່ຄ້ອງ ແຕ່ບໍ່ໄດ້ຕີກອງ. ຕີກອງນີ້ຖືວ່າແຕ່ມື້ວານນີ້ຖືວ່າຈົບ ມື້ນີ້ມີແຕ່ຮີດຄອງທຳມະດາ. ເຫັນບໍ່ ບັນດາຍາດຕິພີ່ນ້ອງຜູ້ຍິງນີ້ເຂົາເຈົ້າ ມື້ນີ້ເປັນມື້ພິເສດຂອງເຂົານະ ເຂົາເຈົ້າມາໂຮມຈັດບຸລິມະສິດ ຄືວ່າເຂົານີ້ຕ້ອງໄດ້ນັ່ງເບິ່ງ ເປັນຜູ້ມາຮ່ວມງານຊື່ ແຕ່ວ່າແຕ່ງຢູ່ຄົວກິນບໍ່ ປະເພນີຕ່າງໆ ບໍລິຫານຈັດການແມ່ນລ້ວນແລ້ວແຕ່ມີຜູ້ຊາຍທັງໝົດເລີຍມາເຮັດນະ. ເອົາ ເລັ່ງລັດຕັດຕອນມາໄດ້ບາດນີ້ ພິທີກຳນີ້ກຳລັງຊິສິ້ນສຸດ ກຳລັງຊິຈົບພິທີທຸກຄົນ. ກຽມແມ່ນເນາະ ມື້ນີ້ເນາະ ກຽມແລ້ວແມ່ນບໍ່? ກຽມປິດພິທີເນາະ. ໂອ້ ບ້ານເຮົາເອີ້ນກະຍ້ອງ. ເອົາໄປພຸ້ນແລ້ວນີ້ເນາະ. ກະຍ້ອງ ເດີງຈຸກີແຍະນີ້ເນາະ ເດີງຈຸກີແຍະ ເດີງຊວນໄລ່ເນາະ. ເອົາ ພິທີຈົບ. ຊິກະໝໍ້ໜຶ່ງຕະກັນໄນ ດຸນເນີ. ແລະ ຕື່ແຖວບໍ່? ຕື່ແຖວກັນ. ອໍ ໄມ່ສະໄງເກືອບຈະໄມ່ຕະ. ອໍ ຕາລະງືດອອກໄປກະໝໍ້. ຄັນເຈັບເປັນ ຄັນເຈັບເປັນດຸນແລ້ວແມ່ນເຮັດໂລດເນາະ. ເນາະ ອັນນີ້ຄືປະຈຳ ນີ້ເດ້ ໄມ້ຄ້ອນຕີກອງ ເຂົາເຈົ້າຈະເອົາສາຍໄຟ ສາຍໄຟມາຕີ ເພາະວ່າຖ້າວ່າເອົາໄມ້ນີ້ມັນຈະ ກອງມັນຈະແຕກ ມັນຈະຫາດ. ຜູ້ຕັດນີ້ເຂີຍບໍ່? ເອີ ຜູ້ເປັນເຂີຍຕັດນີ້ເນາະ. ບໍ່ແມ່ນ. ແມ່ນບໍ່? ຜູ້ຕັດນີ້ກໍຄືແບບວ່າ ອ້າຍນ້ອງ ລຸງ ລຸງຜູ້ກໍຕາຍຫັ້ນນະ. ອໍ ເປັນພີ່ນ້ອງທາງແມ່. ພີ່ນ້ອງທາງແມ່. ບຣູໃຫ້ໄປນົວ ນົວ. ອໍ ແຕກຕ່າງເນາະ. ເຮົາເຫັນຢູ່ແຖວຊາຍແດນຫວຽດ ແຖວກະປາຍນີ້ ແຖວນັ້ນລະເຂົາໃຫ້ເຂີຍຕັດ. ບໍ່ ເຂີຍ ຄັນລະປຶບ ລະປຶບ ເຂົາເອົາແຕ່ເຂີຍກໍເຂີຍ. ຜົວຈັນທອນ ອັນນີ້ລະປຶບນີ້ແບບລະປຶບ ທອງບໍ່ ເຮືອນເຮົາເອງ. ອໍ ລະປຶບເຮືອນນີ້ ໃຫ້ນົວຕັດເນາະ. ໃຫ້ນົວ ຕາລຸນົວເອີຍ ເຮັດ ແຕ່ຫວຽດນາມເຈົ້າເນາະ. ຫວຽດນາມ. ເອີ ຫວຽດນາມເດ້. ຍາດຕິພີ່ນ້ອງມາອ້ອມໝົດເລີຍເດ້ນີ້. ກຳລັງຊິຈົບພິທີນີ້. ອັນນີ້ຄືຮີດຄອງປະເພນີດັ້ງເດີມ ດັ້ງເດີມຂອງພີ່ນ້ອງເຜົ່າບຣູເຮົາ ແຕ່ວ່າຕ່າງແຕ່ຍຸກໃໝ່ນີ້ມີໂຕະມີເຕັນເທົ່ານັ້ນຊື່ ແຕ່ສະໄໝແຕ່ກີ້ລະແມ່ນປຸກຕູບ ເອົາໃບຫຍ້າເຄາະຫຍ້າຄາ ໃບຕອງໂກນມາມຸງແຕ່ກີ້ ແຕ່ວ່າຕົກມາຮອດຍຸກປັດຈຸບັນນີ້ກໍມີເຕັນມີເພິ່ນກໍສະດວກສະບາຍຂຶ້ນພີ່ນ້ອງເອີຍ ແຕ່ວ່າຮີດເກົ່າຂອງເດີມຍັງຄືເກົ່າ ຍັງເຮັດຮີດຄອງປະເພນີແບບບູຮານດັ້ງເດີມ. ຕັດເດ້ ເສົາໂຕນີ້ກໍຕັດ ໂຕນັ້ນກໍຕັດ ໂຕນັ້ນກໍຕັດເລີຍ ໂຕນີ້. ບັດນີ້ນີ້ ບັດນີ້ມັດເອົາບໍ່? ມັດໃສ່ໄມ້ຄານຂ້າງໃນເນາະ. ອໍ ເຮັດຄືຕອນເສຍຊີວິດທຳອິດ ເຮັດຄືກັນ ຫາມໄປເນາະ. ເອີ ອັນນີ້ອັນຫາມ ຫາມຊະນີ້ ຫາມຊະນີ້ເນາະ. ເອີ ເນາະ ອັນນີ້ນີ້ ຜູ້ນັ້ນເປັນຜູ້ທີ່ເສຍຊີວິດ ຜູ້ທຳອິດເລີຍ ແລ້ວກໍຕໍ່ມາໄດ໋. ແມ່ນ. ຕໍ່ມາໃນນີ້ ແຕ່ໝາຍບວກນີ້ເປັນຜີມີແຮງ ຕາຍມີໄດ້ເຈັບມີໄດ້ໄຂ້ ຕາຍແບບອຸບັດຕິເຫດ ຕົກກົກໄມ້ບໍ່ ຜູກຄໍຕາຍບໍ່ ປະມານນີ້. ແຕ່ໝາຍບວກກໍແມ່ນລະ ຜີຕາຍມີແຮງ. ຜີແຮງບໍ່? ເອີ ຕາຍມີແຮງເຮົາ ມີແຮງ ຜີຕາຍໂຫງ ຕາຍມີແຮງ ຕາຍໂຫງ. ເອີ ເອົາ ກຽມ ສອງຄົນຕາຍມີແຮງ. ອໍ ສອງຄົນເນາະ ບາຣາເນາະ. ເອີ ສອງຄົນ ຜູ້ນີ້ກັບຜູ້ນີ້ເນາະ. ເອີ ຜູ້ນີ້. ອໍ ອັນນີ້ເປັນຜີຕາຍມີແຮງ. ມັດເນາະ ບັດນີ້ເນາະ ມັດເນາະ. ອໍ ຕອນເສຍຊີວິດທຳອິດກໍເຮັດແບບນີ້ເລີຍແມ່ນບໍ່? ອໍ ເຂົາເຈົ້າຈະມັດໄດ້ບັດນີ້. ຫ້ອງມາທາງໃນເນາະ ປົງຊື່ຂີ້ດິນບໍ່ໄດ້ເນາະ ຫ້ອງມາເນາະ. ບໍ່ໄດ້. ເອີ ອໍ ມັດແນວເລີຍນະ ເອົາໄວ້ຢ່າງນີ້ກ່ອນ. ໄລຍະຍື່ນໄວ້ນີ້ກ່ອນເນາະ. ເອົາ ປະເພນີທີ່ແປກໆ ທຸກຄົນ ເຮົາກໍໄມ່ເຄີຍເຫັນຈັກເທື່ອເດີ. ຈະມີໝາກໂກຍ ໝາກໄມ້ຕ່າງໆ ເຂົາເຈົ້າຈະເອົາມາ. ປະເພນີໂຕນີ້ມີສະເພາະຊົນເຜົ່າບຣູຕີ. ຖ້າວ່າເປັນຊົນເຜົ່າຕະໂອ້ຍບໍ່ ຊົນເຜົ່າກະຕາງບໍ່ ຕ່າງນະ ຈະມີຄືກັນ. ອັນນີ້ນີ້ຈະເປັນອັນກະຍອງ ບ້ານເຮົາເອີ້ນກະຍອງ. ອັນນີ້ກະເອົາໄປສູ່ພິທີເບິດນີ້. ນີ້ ອໍ ມັດຕໍ່ກັນເລີຍບໍ່ເຮີ້ຍ? ມັດຕໍ່ກັນເລີຍບໍ່? ອໍ ແລ້ວກໍຫາມໄປເລີຍເນາະ. ອັນນີ້ນີ້ໂລງສົບຈຳລອງນະ ໂລງສົບຈຳລອງ. ໃນເມື່ອກ່ອນນະ ຖ້າວ່າເຮົາຊິ ຜູ້ຄົນເສຍຊີວິດປຶບ ແລ້ວເຂົາເຈົ້າຊື້ໂລງສົບ ຊື້ຫາບໄວ້ແບບນີ້ນະ. ໃນມື້ນີ້ ມື້ນີ້ເປັນມື້ທີ່ເຮັດພິທີກຳ ເຂົາເຈົ້າກໍຕ້ອງເຮັດຄືເກົ່າ. ອໍ ຈົນຈະສຸດເລີຍເນາະ. ເອີ ສຸດເລີຍ. ເອີ ເອົາມັດຕໍ່ອີກ ມັດແລ້ວກໍຊິກພຸ້ນອີກ ຈົນສຸດ. ຫຍັບໄປ ຫຍັບໄປເລີຍ ອີງຕາມລຳດັບ. ຜູ້ນັ້ນຈະເສຍຊີວິດກ່ອນໝູ່. ໃຜເສຍຊີວິດກ່ອນກໍໄປກ່ອນ ໄປກ່ອນ. ຜູ້ເລີເສຍຊີວິດກ່ອນແລ້ວແມ່ນໄປກ່ອນ. ຜູ້ທີ່ລຳດັບຕໍ່ມາແມ່ນຜູ້ນີ້ ຜູ້ນີ້. ແຕ່ລະຄົນນີ້ຂຽນຊື່ໃຊ່ເນາະ. ອັນນີ້ຊື່ໄດ້ເລີຍຫວາ ອັນນີ້? ຈີເດີນ ຈີເດີນ ຈີເດີນແມ່ນເອື້ອຍເດີນ. ຈີເດີນ. ອໍ ຈະໄປແນວນີ້ເລີຍ. ແນວນີ້ໄດ໋. ໂອ້ ຍາດຕິພີ່ນ້ອງມາຮ່ວມງານ ພີ່ນ້ອງ ມີນ້ອຍເຕັມ. ບໍ່ໄດ້ຕີເດ້ຕົວນີ້ເນາະ ຕີບໍ່? ບໍ່ໄດ້ຕີເນາະ. ບໍ່ໄດ້ຕີ. ອໍ ໝົດແລ້ວເນາະ. ອໍ ໝົດແລ້ວເນາະ. ແລະ ສຸດຊາກແລ້ວ. ແນ່ໆເນາະ ເຮັດບໍ່ດູເຮົາເນາະ. ແລ້ວເລີຍບໍ່? ເຮັດແບບນີ້ແລ້ວເລີຍບໍ່? ແລ້ວເລີຍ. ຕອບໄດ້ເນາະ. ຜູ້ທີ່ເສຍຊີວິດນີ້ຖືວ່າເຮັດບຸນໃຫ້ໂຕນີ້ຖືວ່າແລ້ວເລີຍ. ມີແຕ່ເຮັດໃຫ້ຜູ້ໃໝ່ອີກບັດນີ້ເນາະ. ຖ້າວ່າມີການເສຍຊີວິດໃໝ່ແລ້ວເຮັດໃໝ່. ໂອ້ ຮອດລຸ້ນລູກລຸ້ນຫຼານເພິ່ນເອົາຂຶ້ນ ເອົາຂຶ້ນນີ້ເນາະ. ເອົາຂຶ້ນ ກະເສຍຄວາຍ ເສຍງົວອີກໂຕໜຶ່ງ ກະຂຶ້ນເປັນກະແນຢູ່ເທິງອີກ. ເອົາໄວ້ຢູ່ເຮືອນນີ້. ເອີ. ອໍ ບັດຮອດລູກຮອດຫຼານ ເຊັ່ນລູກເຊັ່ນຫຼານພຸ້ນເນາະ. ເຊັ່ນລູກເຊັ່ນຫຼານພຸ້ນ. ອໍ ເປັນກະແນບັດນີ້ເນາະ. ບູຊາຢູ່ເຮືອນນີ້ບັດນີ້ເນາະ. ເອີ ກິນນະ ໄປຢ້ຽງກະແນ ກະແນເນາະ ປະດົງນະ. ເອີ ເລິກເດ້ ແລ້ວປູດໆ ແລ້ວຂຶ້ນເຮືອນເລີຍຕົວນັ້ນ. ບັດລະປູດໆນີ້ເຄີຍໄດ້ນັ່ງເຮັດຕູບເດ້ເນາະ ໄດ້ນັ່ງໂຕະນັ່ງຕັ່ງເດ້ເນາະ. ເອີ ເຄີຍເປັນໃຫຍ່ໄດ້ມື້ນັ້ນເນາະ. ກະຢ່ານີ້ເປັນລູກນ້ອງ ບໍລິຫານອາຍຸກິນໃຫ້ເພິ່ນເນາະ ເພາະວ່າຄວາຍເພິ່ນຮັບຜິດຊອບເດ້ເນາະ ແຕ່ງຢູ່ຄົວກິນຫຍັງ ເຄື່ອງກິນເຄື່ອງດື່ມ ຈະເປັນເຄີຍ ອັນນັ້ນຈະເປັນວາລະສຸດທ້າຍ ຈະເປັນລະປືບງານສຸດທ້າຍ ເພິ່ນວ່າລະປືບໃຫຍ່ ແລະ ເຊີນດວງວິນຍານບັນດາພີ່ນ້ອງຜູ້ທີ່ເສຍຊີວິດແລ້ວຂຶ້ນໄວ້ຢູ່ເຮືອນ ເປັນຮ່າງ ເປັນຫໍຜີຢູ່ເຮືອນນະ. ເວລາເຮົາໄປບ້ານຊົນເຜົ່າບຣູ ເຮົາຈະເຫັນນະ ຫໍຜີຢູ່ເຮືອນນະ ອັນນັ້ນລະເຂົາເອີ້ນວ່າເຮັດລະປືບແລ້ວແລ້ວ. ສະເພາະເຂົາຈະເອີ້ນວ່າຊົນເຜົ່າບຣູເຊື່ອຖືຜີເນາະ. ອັນນີ້ມີແມ່ນສາສະໜາ ເພາະພຽງແຕ່ວ່າເຊື່ອຖືຜີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ຄົນເນາະ ມາຈິດລະເຊີງນະ. ອັນນີ້ນີ້ 11 ອ່ານນັ້ນເລີຍນີ້ ຊິນ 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 ຊິນ. ແຕ່ລະຄົນຊິຂຽນຊື່ຊະນີ້ເດີ ນີ້ເດີ ຂຽນຊື່ໄວ້ເດີ ຊິນນີ້ກໍໝາຍເຖິງຊື່. ຕົວນີ້ 11 ແລ້ວ 12 ບັດນີ້ ອໍ ແມ່ນ 15 ຄົນ. ງານລະປືບມື້ນີ້ນີ້ ແຄນບ້ານເຮົາເອີ້ນວ່າ ເຮັດບຸນແຈກເຂົ້າຫາຍາດຕິພີ່ນ້ອງຜູ້ທີ່ເສຍຊີວິດໄປ ມີຈຳນວນຢູ່ 15 ດວງວິນຍານທຸກຄົນ 15 ດວງວິນຍານໄດ້ເຮັດນີ້ນະ. ດຽວເຂົາກໍຫາມມັດ ມັດ ມັດ ນີ້ກໍຕໍ່ ຕໍ່ ຕໍ່ເປັນແຖວເລີຍ. ເອີ ເນາະ ສິ່ງທີ່ເຮົາໄມ່ເຄີຍເຫັນ ເຮົາກໍໄດ້ເຫັນທຸກຄົນ. ເປັນງານທີ່ແປກ ງານທີ່ແປກປະຫຼາດ. ອໍ ອັນນີ້ເຄີຍບໍ່? ເຄີຍບໍ່? ບໍ່ ເຄີຍບໍ່ແບບນີ້? ບໍ່ແມ່ນເຄີຍຕິ ຖືແພນີ້ ເຄີຍເນາະ. ຜູ້ເປັນເຂີຍຕ້ອງໄດ້ຖືແພເດ້. ບັນດາລູກໃພ້ນີ້ມາຢູ່ນີ້. ອໍ ລູກໃພ້ເດ້ ບັນດາໃພ້ ລູກສະໃພ້ບໍ່ ລູກໃພ້ ຫຼານໃພ້ນີ້ ເຂົາເຈົ້າຈະມາເຮັດພິທີກຳ. ໂອ້ ດອກໄມ້ທຽນຄູ. ແບບວ່າຂະມາ ເຮົາເອີ້ນວ່າຂໍຂະມາ. ພາສາເຮົາໜ້າຈະປະມານນີ້ ຂໍຂະມາຜູ້ທີ່ເສຍຊີວິດໄປ. ຄັກເນາະ ປະເພນີນີ້ເຮົາໄມ່ເຄີຍເຫັນນະ. ມື້ນີ້ເປັນມື້ແລກ ມື້ແລກທີ່ເຮົາມາຖ່າຍທຳສາລະຄະດີມາໃຫ້ຍາດຕິພີ່ນ້ອງເຮົາ. ອັນນີ້ໃຫ້ເຂີຍບໍ່ຖືນີ້? ເຂີຍບໍ່ຖື? ເຈົ້ານ້ອງນະ ເຂົາຈະເທ ເຈົ້າຂອງເຮືອນເນາະ ລຸງຕາຜູ້ໃຫຍ່ເນາະຖືເນາະ. ໂອ້ ໂຕນີ້ນີ້ເຂີຍຖືໄມ່ໄດ້ນະ. ເອີ ລາວຊິຖືໄປກ່ອນ. ເດ້ ຫາມ ເອີ ຫາມໄປນຳຫຼັງ. ໄປບາດນີ້ເນາະ. ອໍ ເອົາ ຄັ້ງແລກທີ່ໄດ້ພາທຸກຄົນມາເບິ່ງວິຖີຊີວິດ ຫຼື ປະເພນີດັ່ງເດີມເດີມໆ ທີ່ໄມ່ໄດ້ປະໄມ່ໄດ້ໄລ່. ອັນນີ້ຄືການເຮັດພິທີກຳຂອງພີ່ນ້ອງຊົນເຜົ່າຕຣີ ຢູ່ເຂດຊາຍແດນຫວຽດນາມ ໂດຍສະເພາະຄືບ້ານລະໂກ ເມືອງເຊໂປນ ແຂວງສະຫວັນນະເຂດ. 15 ດວງວິນຍານເດີ. ຄັກເນາະ. ໂອ້ຍ ອັນກາກກະໂບຫຶດໜຶ່ງຮະ. ປະບໍ່ໄດ້ເນາະ ປະບໍ່ໄດ້ ເຮັດຂອງເຂົານີ້ ຂະລັງຕົກນີ້ ມັນ ເສຍຄວາຍອີກ. ເອີ ເສຍຄວາຍ ແຄ່ນເຮັດຫຼຸດມືເສຍຄວາຍບໍ່? ເອີ ຫຼຸດມື. ໄດ້ເຮັດບຸນໃໝ່ອີກ. ເອົາບຸນໃໝ່. ໂອ້ ຕາຍໂລດ. ຍາມເຈັບໄຂ້ອອກນຳ. ເອີ ສະນັ້ນຈັບຄັກໆ ແມ່ນບໍ່? ຈັບຄັກເນາະ. ຈັບແໜ້ນໆ ບໍ່ໃຫ້ມັນ ມີແຕ່ເຂີຍບໍ່ເຂົາຈັບນີ້. ບໍ່ແລ້ວ ເຈົ້າຂອງເຮືອນ ເຂີຍກໍມີຄືກັນ. ເຂີຍກໍມີຄືກັນ. ຈັບນຳກັນ. ອໍ ຂຸດຂຸມນີ້ຕ້ອງເຂີຍ. ເຂີຍຂຸດເນາະ. ອໍ ບໍ່ໄດ້. ເອົາຮອດເນາະ. ໂອ້ ບ່ວງມັນເນາະ. ເອີ ອ້ອມບໍ່? ເອີ ອ້ອມ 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 ອ້ອມແລ້ວ. ອັນຂຸດຂຸມນີ້ຈະເປັນເຂີຍເດ້. ອ້ອມເດ້ ສາມຮອບບໍ່? ອ້ອມສາມຮອບ ອ້ອມເດ້ ສາມຮອບເຂົາຈະອ້ອມກັນ ວົງກັນກ່ອນ. ຢູ່ເບື້ອງນີ້ຈະເປັນດວງວິນຍານທີ່ຕາຍໂດຍຄວາມເຈັບຄວາມໄຂ້ ຕາຍໂດຍພະຍາດຂອງຕົວເອງ. ແລ້ວເບື້ອງນີ້ນີ້ຈະເປັນ ເຂົາເອີ້ນວ່າ ບ້ານເຮົາເອີ້ນວ່າຜີມີແຮງ ຕາຍມີແຮງ ຕາຍເກີດຈາກອຸບັດຕິເຫດຕ່າງໆ ຂຶ້ນກົກໄມ້ບໍ່ ເສຍຊີວິດແບບຜິດປົກກະຕິນະ ເຂົາເຈົ້າຈະເອົາມາໄວ້ຢູ່ພີ້ ມີຢູ່ສອງຄົນ. ໃກ້ຂັນແລ້ວເນາະ. ໂອ້ ຄັກເນາະ ແບບເສຍໄກ່ຕໍ່ເລີຍເນາະ. ໂອ້ ຄັກເລີຍ. ເອີ ຊັດຕົວ ຊັດຕົວກໍຕໍ່ເລີຍ ໄລ່ຕະການ. ກິນໄອ້ຊ່ວຍນະ. ເອີ ເຮັດ ໄກ່ຕໍ່ແລ້ວຂັນນະ ບໍ່ໄດ້ໄກ່ປາໄດ້ເສຍ. ເອີ ໄກ່ຕໍ່ເນາະ ໄກ່ຕໍ່ເນາະ ເສຍເນາະ. ອັນນີ້ນີ້ກະດູກທີ່ວ່າແປ້ງຢູ່ຄົວກິນ. ອັນນີ້ກະດູກ ເອົາມາເທາະໄວ້ຢູ່ນີ້ເດ້ ເອົາມາໃຫ້ເພິ່ນເບິດເລີຍ. ນັບແຕ່ກະດູກງົວ ກະດູກຄວາຍ ກະດູກເປັດ ກະດູກໄກ່ ກະເອົາມາໄວ້ຢູ່ນີ້ ມັນຄືພິທີກຳຂອງເຂົາ. ໄກ່ບໍ່ໄດ້ຂັນນີ້ບໍ່ບາດນີ້? ເປັນປະເພນີທີ່ແປກຫູແປກຕາ ສິ່ງທີ່ເຮົາໄມ່ເຫັນເຮົາກໍໄດ້ເຫັນ. ອັນນີ້ຈະເປັນຕົ້ນກາເຟ ແຖວນີ້ເຂົາມີກາເຟປູກ ມີຢາງບົງແຖວນີ້ ອຸດົມສົມບູນນະ. ອັນນີ້ເອົາໃຫ້ເຂົາເລີຍບໍ່? ບໍ່ ໃຫ້ເຂີຍເດ້ນີ້. ໃຫ້ເຂີຍບໍ່? ໄກ່ນີ້ເຂີຍເດ້ ເຮົາບໍ່ໄດ້. ອໍ ເຂີຍເຮົາ. ມອບໃຫ້ເຂີຍໄປລ້ຽງບໍ່? ໄປລ້ຽງ. ແລ້ວພິທີນີ້ເອົາໄປລ້ຽງ? ເຂົາໄປລ້ຽງ. ອັນສອງມາຄົນຕາຍມາບາດເຈັບແລ້ວ ພາກນັ້ນຄົນຕາຍເຈັບໄຂ້ແລ້ວພາກນີ້ ທັງນຳກັນ ສົບນຳກັນບໍ່ໄດ້. ມັນຖືກອັນນັ້ນຕົກຕົ້ນໄມ້ແບບວ່າ ຜິດລະບຽບເນາະ. ເລືອດຕົກຢາງອອກ ພັງສອງຄົນເດ້ ຫຼາຍຄົນ ຕາຍມີແຮງເອີ້ນ. ກະຈີດເປຣງໄປ. ບໍ່ຮູ້ໄປກະຈີດເປຣງ. ບັນຍາກາດຈະງຽບເຫງົາໜ້ອຍໜຶ່ງພີ່ນ້ອງ ແລ້ວກະມີແນວຄິດທີ່ວ່າຄິດຮອດຄິດເຖິງຜູ້ທີ່ເສຍຊີວິດໄປ ຈະມີການຮ້ອງໄຫ້ ມັນເປັນເລື່ອງປົກກະຕິພີ່ນ້ອງ. ຫຍັບໄປ ຫຍັບໄປ ຄ່ອຍຫຍັບໄປເລື້ອຍເນາະ. ໃຫ້ຢູ່ລົມໂລດຜູ້ຍິງເນາະ. ຢູ່ລົມ. ເປິງລະສະມຽງ ຢູ່ເທິງນີ້ຜູ້ຊາຍ ຜູ້ຍິງຢູ່ລຸ່ມ. ຕາມຮີດຄອງປະເພນີ ບໍ່ໄດ້ເດ້ຢູ່ເທິງ ບໍ່ໄດ້ເນາະ ຄະລຳເນາະ ຂຶ້ນເທິງເນາະ. ບໍ່ໄດ້ຄະລຳ ແຕ່ວ່າບໍ່ມັກ ມັກຄະລຳແມ່ນຫຍັງ ເຮືອນມັນເອງ. ມີການເວົ້າຕະຫຼົກໄປນຳເດີພີ່ນ້ອງ ພໍ່ແມ່ພີ່ນ້ອງເດີ. ໂອ້ ກະແຈນີ້ຫຼາຍເນາະ ກະແຈຕູ້ເຊັບເນາະ ໄວ້ຊິ ວ່າກະແຈຕູ້ເຊັບນີ້ຫຼາຍເນາະ. ແລ້ວງານນີ້ເສັດແລ້ວແຫຼະ. ຕອນໄຫນໄປຫຼັງໄຫນ ເອົາໄມ້ຍິງໄມ້ ຕົກເລີຍ. ອໍ ໄມ້ ໄມ້ເລັກ ບວກ ຢູ່ຫັ້ນເນາະ ເຣກເລັກບວກອະ ມາແຊມ ມາແຊມເອົາລະແກງກີ້ ລຳໄນ ລຳໄນ ມັນແລ້ວກໍເອົາຂີ້ດິນນີ້ໄປຖົມເລີຍ ເອົາຂີ້ດິນໄປຖົມ. ບາດກີ້ ຈັງຫວະ ຈັງຫວະ ໄປກະດອກ ມາເປຣງແກະຍິງນະ ເປຣງລະ ອັນເຕີກີ້ແກະຍິງ ຕັງເຈົ້ານຳນະ ເຮົາມາແກະ ເຮົາມາອັນເອົາເຕີກີ້ ອັນເຢອັນແກະເຕີມປານໃດ ເຮົາຕັງປະເຈນກີ້ ອຽນໂນ ຕະບະຈະນຸງຈອດເວົ້າກະຈອກກັນເຈົ້າກະ ເອົາກລັກໆລະ ກະໂນຕະເດເຈົ້າ ລະນັບເນຍ ນັບເຕ ຫາຕາກີ້ ຕະບະມາກະມາເຕ ຕະບະນັບ ຕະບະອັນ ເອົາ ຕະບະລະນັບ. ເອົາ ອັນນີ້ຄືພິທີກຳອັນແປກໆ ອັນນີ້ແຫຼະວັດທະນະທຳຂອງພີ່ນ້ອງຊົນເຜົ່າບຣູ ຢູ່ຊິເລີກໍຕາມ ຢູ່ຫວຽດນາມກໍຕາມ ຢູ່ລາວກໍຢ່າ ເຖິງວ່າຮອດອັນນີ້ເປັນວາລະສຸດທ້າຍ ເປັນພິທີກຳທີ່ເຂົາເຈົ້າສ້າງມາ ເຮັດໃຫ້ຍາດຕິພີ່ນ້ອງຜູ້ທີ່ເສຍຊີວິດໄປແລ້ວ ຍັງຊິມີລະ ຍັງຊິມີຂັ້ນຕອນທີ່ສຸດທ້າຍ ກໍຄືເວລາລູກຫຼານເຮົາໃຫຍ່ເຕີບໃຫຍ່ລຸນມາສ້າງຄອບຄົວ ສ້າງຄົວ ເຂົາເອີ້ນວ່າເຮັດລະປຶບໃຫຍ່ອີກເທື່ອໜຶ່ງ. ເຮັດລະປຶບໃຫຍ່ນີ້ ເຂົາເຈົ້າຈະເອົາເຮັດຫໍໂຮງໄວ້ ເພື່ອດວງວິນຍານພວກທີ່ເສຍຊີວິດນີ້ປະໄວ້ຢູ່ເຮືອນເລີຍນະ ບັດນີ້ເປັນທີ່ບູຊາ. ເປັນສະຖານທີ່ກາລະບູຊາຂອງຜູ້ທີ່ເຊື່ອຖືຜີ. ອໍ ອັນນີ້ອຸ້ຍນີ້ ເອົາ ເອົາໄວ້ໃຫ້ຊຸມເພິ່ນດັງໄຟເນາະ. ເອີ ຕະກົວເດີງວຍ ອົບເອົາບັງ ເອົາບັງກະຈັນແວດ ເອົາ ອັນນີ້ນະ ເອົາຕາມຄວາມເຊື່ອເດີ ເອົາຟືນມາໃຫ້ຜູ້ທີ່ເສຍຊີວິດນີ້ເອົາໄວ້ຢູ່ນີ້ ມີນ້ຳ ມີໜອງປາ ໃຫ້ເຂົາເຈົ້າລ້ຽງເປັດລ້ຽງໄກ່ໄດ໋. ນີ້ເຫັນໄດ໋ ເອົາຟືນມາໄວ້ ເອົາຟືນມາໄວ້ໃຫ້ເຂົາເຈົ້າເຮັດກິນ. 15 ຊີວິດ 15 ດວງວິນຍານຈະມາຢູ່ໃນນີ້ ຈະມາລວມໂຕກັນຢູ່ນີ້ແຫຼະ. ຜີຕາຍມີແຮງຢູ່ເບື້ອງນັ້ນ ແລ້ວກໍຜີຕາຍເຈັບຕາຍໄຂ້ຢູ່ເບື້ອງນີ້. ວັດຕົວນີ້ແຫຼະ ເຮັດຫຍັງເຂົາເອີ້ນດົງຊອກ ດົງຊອກ ແລ້ວພາແອນກີເນາະ ພາແອນກີ. ອໍ ຕາປາຣຶ ອໍ ວິດຕົວນີ້ກ່ອນບໍ່? ເອົາ ກໍເອົາ ມອມ ມອມໄດ້ໄວ້ ຢູ່ໄປກະໝໍແຕ່ບໍ່ອັນ ໄປກະໝໍເນາະ. ເອີ ໜຶ່ງຕາເຈົ້າໜອງຊອກ ມອມ ມອມ ມອມຕາປຶບນີ້ໄປກະໝໍໄວ້ ໜຶ່ງເຈົ້າໜອງຊອກ. ເອີ ໄປກະໝໍຢູ່ລົດນັ້ນມາ. ຫຼັງຈາກຈົບພິທີກຳຕົວນີ້ແຫຼະ ເວລາຜ່ານໄປ 3 ປີ ແລະ 15 ດວງວິນຍານ 15 ຄົນນີ້ຈະເອົາຂຶ້ນໄປເຮືອນຫໍອີກຕ່າງຫາກເດ້. ທຳນີ້ ເອົາເນຍເຈົ້າຕູ້ນະ ເບິ່ງນີ້ຜີຕາຍມີແຮງ. ອັນນີ້ປູກກ້ວຍບໍ່? ປູກກ້ວຍ. ອໍ ເອົາທາງປາຍລົງເນາະ. ອໍ ອັນນີ້ຄືອັນເຂົາແກ້ກົນ. ອໍ ເອົາປາຍມັນລົງ. ຂຸດຄັກໆເດ້. ເຮັດເລິກໆແລ້ວປູກເນາະ ໃຫ້ມັນເກີດຜົນເນາະ ໃຫ້ມັນເປັນໝາກເນາະ. ໂອ້ຍ ປິ່ນກົກຂຶ້ນບາດນີ້. ເອີ ບໍ່ປູກ ບໍ່ແມ່ນວ່າຫັ້ນ. ເອີ ເຈີ ຄື ທາງຍອດ ບໍ່ປູກທາງກົກມັນ. ເຮັດ ຕົວນີ້ອ້ອຍເນາະ ກະຕ້າວນີ້ເນາະ. ນີ້ເດ້ ອັນນີ້ທາງກົກ ທາງກົກ ປິ່ນປາຍລົງ ຕຶບໄດ້ບາດນີ້ເນາະ. ຝັງແລ້ວບາດນີ້ ຮຽບຮ້ອຍ. ຍາດຕິພີ່ນ້ອງແຕ່ລະຄົນ ແຕ່ລະຄົນເຂົາມາຖົມນຳກັນ ຄົນລະກຳສອງກຳ. ນີ້ໝໍຈຳເນາະ. ເອີຍ គេណែ អ្នកដែលគេញ៉ាទាំងអ្នកដែលចៅបុដែលគេជឿនៅឆំគ្រប់ទៅព្រាវនំ គេអ្នកដែលគេជាកោះណែគេលើកបែ វាឆែម វាអាយ វាខើ វាយ៉ា លនៅគេឡាជាចូលជុំច្រកណងណត់ដែលគេជាកោះអូនញ៉ាចូលថដែងក្លែងកយ អូនជូលះត្រាក់ដងឈូពូប្រាដែរគេលើកកូនចៅថព្រះដែរចឹង ຕ້ອງຫັກມືຕັບໂລດເນາະ ຄັນເວົ້າແລ້ວເນາະ. ເວລາຈຳແລ້ວນີ້ຫັກໂລດນີ້ມື ຫັກໂລດນີ້ມື ຄັນບໍ່ໄດ້ ບໍ່ຈຳລຸ້ນນີ້ແຫຼະ ບໍ່ຫັກ. ຄັນຈຳລຸ້ນບໍ່ມີໄມ້ທັບແລ້ວມັນ ຄັນບໍ່ມີໄມ້ແລ້ວຫັກນີ້ ປັກນີ້ມາໂອເຄແລ້ວ ຜີເຈີແລ້ວ. ອໍ ອັນນັ້ນກັບຖືວ່າແລ້ວເນາະ. ເອີ ແລ້ວ ເຮັດຂອງພາບນີ້ແຕ່ບໍ່ຫາ ຕັ້ງເດິນດອນຕວນກວງໃນຕຳກະແຕກໃນ ອັນນີ້ນະ ຝາກຝັງດວງວິນຍານຜູ້ທີ່ຢູ່ນີ້ ຝາກໃຫ້ເຈົ້າປ່າເຈົ້າດົງ ເພື່ອຮັບຮູ້ວ່າເຂົາເຈົ້າມາຢູ່ນີ້ 15 ຊີວິດ. ດົງເພງ គេລະຄືເຕົ້າມາເຈົ້າໃນ ຄືຈະເຄຍດັງເຈົ້າ ເຈົ້າ ເຈົ້າ ຍາພວມເພື່ອງເຊີງໜ້າເອີຍ ຍາຕຳໄດ້ໃນ ເຈົ້າຄົງໄຂເປດເນຍເຈົ້າ ຄືຈັ່ງຍາຄົງນັກໄດ້ ຍາມັກມຸຍ ແມ່ແຊງຜູ້ມາຍັງກໍຕ້ອງມາເຈີຊ່ອງກໍຈຳໜຶ່ງຄື ກັບ ໜ້າໄທກັນດີ ຖ່າຍໂຕຍ ຈັດຈອຍໄວ້ ຈັດຈອຍໄວ້ ຍັງເນາະ ໜຶ່ງຈັດຈອຍເນາະ ອໍ ຈັດຈອຍບາດນີ້ ເອົາ ຈັດຈອຍຖືວ່າວາລະສຸດທ້າຍ ອໍ ຈັດຈອຍ ສັກໄຫ້ນຳໄຫ້ເນາະ ສັກເຂົ້າຄົວມັນເດ້ ບໍ່ໃຫ້ເຂົາເປັນ ບໍ່ໃຫ້ມັນປົງເດ້ ເອົາເຂົ້າຄົວເນາະ ເອົາເຂົ້າຄົວ ຄົວແລ້ວມັນເປັນ ໄປທາງຫຼັງອັນນີ້ເນາະ ໄປທາງຫຼັງ ໄປກັບ ອໍ ບໍ່ໃຫ້ມັນກັບຄືນມາ ບໍ່ກັບຄືນໄປ ໄປທາງກົ້ນໝົດ ມາລາບເລີຍ ຈັດຈອຍ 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 ທີ່ໃດ ທີ່ໃດ ທີ່ໃດເລີຍ ເອີ ເລືອເລີຍ ທີ່ໃດ ເຮັດ ບຶນ ໄທ ໄທໃກ້ ໄທໃກ້ບັດນີ້ ຂໍຄືນໃນໄກ່ທີ່ເຂົາເຈົ້າເສຍໄປລ້ຽງ ນີ້ກໍເຈົ້ານີ້ໄທ ໄກ່ໄດ້ ຂໍກ່ອນເນາະ ແກມັນໃຫ້ລະ ເອົາ ຄັນມັນບໍ່ໃຫ້ລະຢ່າ ເອົາ ລອງເບິ່ງ ມັນຊິໃຫ້ບໍ່? ໃຫ້ໂລດ ມັນໃຫ້ເນາະ ເອົາມາເບິ່ງ ເຂົາຊິຂໍໄກ່ໄປລ້ຽງວ່າ ດວງວິນຍານນີ້ ຜີນີ້ຊິເຮີບໍ່? ເຕົາໂຕນັ້ນຄືໃຊ້ໄທໂຕໃຊ້ບ້ານ ເອົາ ຕະເບີນໃຫ້ນຽນນານກັນນະ ເຢັນ ເອົາ ເຢັນ ເຢັນ ເມື່ອຍ ບໍ່ໃຫ້ຜູ້ນີ້ລ້ຽງເນາະ ບາດໜຶ່ງ ບາດໜຶ່ງ ເຮັດພຸ້ນບາດເນາະ ເອົາ ບາດນີ້ເຮັດ ອໍ ເຮີຜູ້ນີ້ລ້ຽງເນາະ ຍັງບໍ່ໄດ້ເນາະ ຍັງບໍ່ໄດ້ເນາະ ນຶກແຕ່ວ່າຊິ ຕາຍຕາຍເລີຍ ຫຼານໂອນ ຕໍ່ໃຫ້ໂອນໃຫ້ ອັນໂອປະແກບ້ານ ໂອປະແກ ໂອ້ ນີ້ໄດ້ຄື ໃຫ້ກັນ ກໍບໍ່ແມ່ນຄືນະ ໃຫ້ໃຊ້ບ້ານຄືກັນນະ ກໍໃຫ້ໃຊ້ບ້ານ ໃຫ້ໃຊ້ບ້ານກຳລັງ ເອີ ເຂົາຢາກໃຫ້ຜູ້ເຖົ້າລ້ຽງ ໃຊ່ ໃຊ່ ບໍ່ໄດ້ລະ ຈູແລ້ວບັດນີ້ເນາະ ແກເນາະ ເມືອເນາະ ຈູບ້ານເດີ ແກເດີ ເມືອສະບາຍເດີ ເອົາ ພິທີນີ້ສຳເລັດເສັດສິ້ນ ພີ່ນ້ອງເອີຍ ບັນດາຍາດຕິພີ່ນ້ອງ ຫຼື ເຈົ້າພາບນີ້ກໍຊິເກັບກູ້ເບິດ ອະນາໄມເບິດໄດ້ສະຖານທີ່ ນັບແຕ່ຂີ້ເຫຍື້ອເບີຕອງ ເອົາໄປທຳລາຍ ໄປຈູດໄຟຖິ້ມເບິດ ອະນາໄມໄດ້ ຫຼັງຈາກເສັດສິ້ນງານ ເຂົາເຈົ້າກໍອະນາໄມ ນັບແຕ່ເປັນກະໂປະກາປອງ ອະນາໄມໃຫ້ທຸກສິ່ງທຸກຢ່າງໃຫ້ມັນຈົບມັນງາມນະ ສຳລັບວິດີໂອນີ້ກະມີເພິ່ນຫຼາຍທຸກຄົນເອີຍ ເອົາຮີດຄອງປະເພນີມາຝາກ ອັນນີ້ຄືຮີດຄອງດັ້ງເດີມຂອງພີ່ນ້ອງຊົນເຜົ່າບຣູ ຢູ່ທີ່ບ້ານລະໂກ ເມືອງເຊໂປນ ແຂວງສະຫວັນນະເຂດນະ ດົນໆ ພໍ່ຊິຫອມຈະໄດ້ມາຖ່າຍຄລິບ ມາຖ່າຍທຳສາລະຄະດີ ບາດນີ້ຫຼັງຈາກຈົບຕົວນີ້ແຫຼະ ຍາດຕິພີ່ນ້ອງຜູ້ທີ່ເດີນທາງມາຈາກທາງໃກ້ທາງໄກ ເດີນທາງມາຈາກບ້ານນອກບ້ານນາ ມາແຕ່ຕ່າງປະເທດ ເຈົ້າກໍໄປຂຶ້ນສະເຫຼີມ ແບບວ່າພົບປະສັງສັນກັນຢູ່ເຮືອນພຸ້ນແຫຼະ ບາດນີ້ສະຖານທີ່ແຫ່ງນີ້ກໍຄືອະນາໄມລຽບຮ້ອຍ ປະໃຫ້ລູກໃຫ້ຫຼານເປັນຜູ້ອະນາໄມ ຈັດແຈງລຽບຮ້ອຍ ອະນາໄມໃຫ້ມັນເປັນຄວາມຈົບຄວາມງາມນະ ເອົາ ດົນໆ ຈະໄດ້ມາເຫັນເທື່ອໜຶ່ງທຸກຄົນ ນີ້ເຂົາເກັບໄດ໋ ເກັບເບິດນີ້ ອັນນີ້ຄືຄວາມຮັບຜິດຊອບ ເກັບອະນາໄມໃຫ້ໝົດ ນັບແຕ່ກະໂປະກະປ໋ອງ ສິ່ງເສດເຫຼືອຕ່າງໆ ທີ່ເຮົາໄດ້ໃຊ້ໄປ ເຂົາເຈົ້າເກັບມ້ຽນມັດລະອຽດນີ້ ອັນນີ້ຄືເຮັດໃຫ້ມັນຈົບ ໃຫ້ມັນງາມ ໃຫ້ມັນມີສິ່ງເສດເຫຼືອທີ່ຕົກຄ້າງຢູ່ໃນບົນໜ້າດິນນະ ນີ້ ເອົາ ໂອເຄທຸກຄົນເອີຍ ມາຮອດນີ້ກະພໍ່ຊິຫອມຊິໄດ້ເດີນທາງເມືອໄດ້ບາດນີ້ນະ ມານອນນີ້ສອງຄືນແລ້ວນະ ມາຢູ່ນຳຍາດຕິພີ່ນ້ອງ ມາຢູ່ນຳຊົນເຜົ່າບຣູ ກະໄດ້ຮຽນຮູ້ ໄດ້ເຫັນຫຼາຍສິ່ງຫຼາຍຢ່າງ ໂດຍສະເພາະຄືເຮັດບຸນລະປຶບນີ້ແຫຼະ ບ້ານເຮົາເອີ້ນວ່າເຮັດບຸນ ແຕ່ວ່າເຂົາເຈົ້າລ້ຽງຜີນະ ລ້ຽງຜີ ເອົາງົວຄວາຍມາເຮັດແຕ່ງຢູ່ຄົວກິນໃຫ້ຜູ້ທີ່ເສຍຊີວິດນີ້ໄດ້ກິນ ແລ້ວກະເອົາໄປໄວ້ທີ່ຫໍໂຮງຂອງເຂົາ ອັນນີ້ເລື່ອງລາວຂອງປະເພນີຂອງຊົນເຜົ່າບຣູຕີ ຖ້າວ່າມີເລື່ອງລາວບັນດາຊົນເຜົ່າ ຊົນເຜົ່າກະຢ່າລືມຕິດຕໍ່ມາທຸກຄົນ ຖ້າວ່າເປັນເຜົ່າປະໂກະ ເຜົ່າຕະໂອ້ຍບໍ່ ຖ້າວ່າມີຮີດຄອງທີ່ນີ້ ດຽວບ່າວຊິຫອມຊິໄປຊື້ເອົາມາ ໄປຖ່າຍທຳສາລະຄະດີມາຝາກພໍ່ແມ່ພີ່ນ້ອງໃຫ້ໄດ້ເບິ່ງນຳກັນ ຄ່ອຍໄດ້ມາ ທຸກຄົນກໍໄດ້ເຫັນນະ. ເອົາ ໂຊກດີລ່ຳລວຍ ຢ່າເຈັບຢ່າຈົນ ມີເຮີເປັນເຈັບເປັນໄຂ້ ເຮີລ່ຳລວຍ ຢູ່ດີມີແຮງເບິດທຸກຄົນ. ສຳລັບວິດີໂອນີ້ໄປກ່ອນ ບາຍບາຍທຸກຄົນ.